ບຸນປີໃໝ່ລາວທີ່ມີຕຳນານຄວາມເຊື່ອຖື ໄດ້ມີການເລົ່າຂານກັນມານັບແຕ່ບູຮານນະການ. ບຸນປີໃໝ່ລາວໄດ້ຈັດຂຶ້ນທຸກໆປີ ຕິດພັນກັບຮີດຄອງປະເພນີ ວັດທະນະທຳອັນດີງາມຫຼາຍຢ່າງ. ເມື່ອເຖິງເວລາຮອດຍາມບຸນປີໃໝ່, ຊາວພຸດສາສະນິກະຊົນ, ປະຊາຊົນລາວບັນດາເຜົ່າ ຊາວແຂວງຫຼວງນ້ຳທາ ໄດ້ພາກັນທຳພິທີບາສີສູ່ຂວັນ, ຂໍຂະມາພໍ່ແມ່, ປູ່ຍ່າຕາຍາຍ, ຈຸດບັ້ງໄຟ, ສ່ຳສາມະເນນຢູ່ຕາມບັນດາຫົວວັດຕ່າງໆ ໄດ້ມີການປະດັບປະດາເອຍ້ອງໃຫ້ມີຄວາມງາມ. ປະຊາຊົນພ້ອມພາກັນອະນາໄມຕາມເຮືອນຊານບ້ານຊ່ອງທີ່ຢູ່ອາໄສຂອງຕົນໃຫ້ສະອາດງາມຕາ, ສຸດບ້ານສຸດເຮືອນ, ເສຍເຄາະລໍນາມ, ແນວບໍ່ດີສົ່ງໄປນຳປີເກົ່າ. ພ້ອມນັ້ນຢູ່ຕາມບັນດາຫົວວັດຕ່າງໆ ໄດ້ອັນເຊີນພະພຸດທະຮູບເພື່ອຫົດສົງ ແລະ ຄົບງັນຕາມປະເພນີ. ສຳລັບວັນທີ 15 ເມສາ 2026 ກົງກັບມື້ແຮມ 13 ຄ່ຳ ເດືອນ 5 ລາວ ພ.ສ. 2568 ແມ່ນວັນເນົາ, ຊາວພຸດສາສະນິກະຊົນ, ປະຊາຊົນລາວບັນດາເຜົ່າ ຊາວແຂວງຫຼວງນ້ຳທາ ກໍໄດ້ຮ່ວມຫົດສົງຕົບພະທາດຊາຍ ແລະ ກິດຈະກຳອື່ນໆ ດ້ວຍບັນຍາກາດມ່ວນຊື່ນ. ໂອກາດດັ່ງກ່າວ, ພະອາຈານອະນຸສອນ ທອງຄຳ ປະຈຳວັດສາມັກຄີໄຊ ແຂວງຫຼວງນ້ຳທາ ໃຫ້ຮູ້ວ່າ, ສຳລັບວັດສາມັກຄີໄຊເຮົາກະກຽມງານບຸນປີໃໝ່ ຕັ້ງແຕ່ມື້ທີ 11 12 13 ນີ້ແຫຼະ ຈົນມາຮອດມື້ 14 ຄະນະສົງວັດສາມັກຄີໄຊເຮົາກໍໄດ້ພ້ອມຈິດພ້ອມໃຈກັນກັບຍາດກັບໂຍມ ຕົກແຕ່ງເອຍ້ອງສະຖານທີ່ວັດ ເພື່ອກະກຽມວັນປີໃໝ່ລາວເຮົາ ກໍຄືວ່າທີ 14 15 16 ໃນຊ່ວງປີໃໝ່ ກໍທັງຄະນະສົງເຮົາ ວັດສາມັກຄີໄຊເຮົາ ພ້ອມດ້ວຍຍາດໂຍມ ກໍໄດ້ມີການຕົກແຕ່ງກະກຽມປະດັບປະດາສະຖານທີ່ ເພື່ອຕ້ອນຮັບຍາດໂຍມມາກິນມາທານ ກະມາເສຍເຄາະສະເດາະນາມ ບາງຄົນບາງຄອບບາງຄົວກະມາທານພາເຂົ້າ ຢາດນ້ຳອຸທິດສ່ວນບຸນກຸສົນໄປຫາພໍ່ແມ່ຍາດຕິພີ່ນ້ອງ ແລະ ບັນພະບຸລຸດທີ່ລ່ວງລັບໄປແລ້ວເນາະ. ກະທີ 14 ທີ່ມື້ວັນສັງຂານຫຼວງ ມື້ທຳອິດກະໄດ້ທັງຄູບາອາຈານກະໄດ້ອາລາທະນາອັນເຊີນພະພຸດທະຮູບລົງມາໃຫ້ຍາດໃຫ້ໂຍມໄດ້ຫົດໄດ້ສົງ ຂໍພອນປີໃໝ່. ມື້ວັນເນົາກະໄດ້ເອົາພະລົງຄືເກົ່າເນາະ ຫົດສົງ ໃຫ້ຍາດໃຫ້ໂຍມມາຫົດມາສົງ ແລ້ວກະຈະໄດ້ມີກິດຈະກຳຕ່າງໆ ທາງວັດເຮົາກະເປັນຕົ້ນແມ່ນ ຕອນບ່າຍ ຫຼືວ່າຕອນແລງເນາະ 3-4 ໂມງ ກະມີການຕົບພະທາດຊາຍ ເຈດີຊາຍ ສູດ ນົດນ້ຳ ສູດນ້ຳມົນ ນົດນ້ຳ ນົດສົງ ໃຫ້ຍາດໃຫ້ໂຍມ ຖວາຍກອງຊາຍ ວັນທີ 14 15 16 ເປັນມື້ສັງຂານຂຶ້ນປີໃໝ່ລາວ ກະໄດ້ມີການຕັກບາດຢາດນ້ຳເນາະ ກະຂໍເຊີນຊວນໃຫ້ຍາດໃຫ້ໂຍມ ຊາວພຸດ ຫຼືວ່າຊາວລາວເຮົາ ບັນດາເຜົ່າທົ່ວປະເທດ ເປັນຕົ້ນກະແມ່ນຊາວເທດສະບານແຂວງຫຼວງນ້ຳທາຂອງເຮົາ ມາຕັກບາດຢາດນ້ຳ ຢູ່ວັດຕອນເຊົ້າເນາະ ໃຊ້ເວລາ 7 ໂມງເປັນຕົ້ນໄປ ມາຖວາຍສັງຄະທານ ແລ້ວກະຈະມີການສືບຕໍ່ຫົດສົງພະເຈົ້າເຮົາເນາະ ຈົນຮອດຕອນແລງ ວັນທີ 16 ເນາະ. ສຳລັບວັນທີ 16 ເມສາ 2026 ກົງກັບມື້ແຮມ 14 ຄ່ຳ ເປັນມື້ຂຶ້ນປີໃໝ່ລາວ, ມວນຊົນຊາວແຂວງຫຼວງນ້ຳທາ ໄດ້ຮ່ວມກັນຕັກບາດຢາດນ້ຳ, ຫົດສົງພະພຸດທະຮູບຕາມຫົວວັດຕ່າງໆພາຍໃນແຂວງ ແລະ ອວຍພອນຜູ້ເຖົ້າຜູ້ແກ່, ພໍ່ແມ່ ເພື່ອຂໍພອນ, ພ້ອມທັງໄດ້ມີພິທີບາສີສູ່ຂວັນ, ຜູກຂໍ້ຕໍ່ແຂນ, ອວຍພອນໃຫ້ເຊິ່ງກັນແລະກັນຕາມຮີດຄອງປະເພນີ. ທັງນີ້ກໍເພື່ອເປັນການຮັດແໜ້ນຄວາມສາມັກຄີຮັກແພງ, ເປັນການປັດເປົ່າສິ່ງທີ່ບໍ່ດີ, ຄວາມທຸກໂສກໂລກໄພໃນປີເກົ່າໃຫ້ໝົດໄປ ແລະ ພ້ອມກັນຮັບເອົາໂຊກລາບ, ຄວາມສຸກ, ສຸຂະພາບ, ພາລານາໄມທີ່ສົມບູນເຂັ້ມແຂງ ແລະ ຄວາມຈະເລີນຮຸ່ງເຮືອງໃນປີໃໝ່ ພ.ສ. 2569 ເປັນການປະກອບສ່ວນສຳຄັນໃນການສົ່ງເສີມ ແລະ ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ ໃຫ້ຍືນຍົງຄົງຢູ່ຄຽງຄູ່ກັບສັງຄົມລາວຕະຫຼອດໄປ. ຂ້າພະເຈົ້າພ້ອມດ້ວຍຄອບດ້ວຍຄົວ ດ້ວຍຄອບຄົວ ສີວິໄລ ລູກເຕົ້າລູກຫຼານບ້ານໂພນໄຊເຮົາ ບ້ານແກ້ວ ແລ້ວກໍມາຮ່ວມຕໍ່ເຕີມເສີມບຸນໃໝ່ມາ ມີຄວາມພາກພູມໃຈ ດີອົກດີໃຈທີ່ໄດ້ມາຮ່ວມກິນຮ່ວມທານ ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ການປ່ຽນ ຈສ ຈາກ 1387 ມາເປັນ 1388 ປີນີ້ນີ້ ແລ້ວບັນຍາກາດຢູ່ຫຼວງນ້ຳທາ ໂດຍສະເພາະຢູ່ວັດສາມັກຄີໄຊນີ້ກະ ບັນຍາກາດກະດີໆຫັ້ນແຫຼະ ນັບຕັ້ງແຕ່ມື້ ໃຫ້ພະສົງອົງຄະເຈົ້າ ເພິ່ນໃຫ້ລາບໃຫ້ພອນ ກະໄດ້ຫົດສົງພະພຸດທະຮູບ ວານນີ້ກະແມ່ນມື້ວັນເນົາ ກະແມ່ນມີພິທີການຕົບທາດຊາຍ ກະນີ້ມາເບິ່ງບັນຍາກາດຂອງປີໃໝ່ປີນີ້ນີ້ ຖືວ່າບັນຍາກາດກະດີໆຫັ້ນແຫຼະ ໄດ້ຮັບການໂຮມຂະບວນການ ເປັນອັນຟົດຟື້ນຂອງຊາວຫຼວງນ້ຳທາ ແລະ ໂອກາດບຸນດີປີໃໝ່ ຈສ 1388 ນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນ ການນຳທຸກຂັ້ນຂອງພັກຂອງລັດ ທຸກອົງການຈັດຕັ້ງ ຕະຫຼອດຮອດຫົວໜ່ວຍທຸລະກິດ ວິສາຫະກິດຕ່າງໆ ຈົ່ງມີສຸຂະພາບແຂງແຮງ ແລະ ເປັນທີ່ເພິ່ງທີ່ອີງໃຫ້ພໍ່ແມ່ປະຊາຊົນ ພີ່ນ້ອງລູກຫຼານທັງຫຼາຍ ເພື່ອໃຫ້ສ້າງຄວາມຈະເລີນຮຸ່ງເຮືອງໃຫ້ແກ່ຕົນເອງ ແລະ ກໍແຂວງຫຼວງນ້ຳທາ. ຂໍອວຍໄຊໃຫ້ພອນ ອອກຕົນຍາດໂຍມທັງໝົດຫັ້ນແຫຼະ ຊາວໜຸ່ມຍິງສາວ ນັບທັງປະຊາຊົນບັນດາເຜົ່າຜູ້ມີຈິດໃຈໃສສັດທາມາຮ່ວມໂມທະນາທານຢູ່ວັດສາມັກຄີໄຊມື້ນີ້ນີ້ ຂໍໃຫ້ມີຄວາມສຸກຄວາມຈະເລີນ ຜູ້ໃດເຮັດວຽກອັນໃດ ຢູ່ໃນພາລະກິດອັນໃດ ກໍໃຫ້ປະສົບຜົນສຳເລັດຢ່າງສະຫງ່າງາມຕະຫຼອດປີໃໝ່ ແລະ ກໍຕະຫຼອດໄປ.